ໂຄງການພັດທະນາເສດຖະກິດຊົນນະບົດ ເພື່ອປັບປຸງຊີວິດການເປັນຢູ່ຂອງຊາວກະສິກອນ, ເພື່ອຊຸກຍູ້ສົ່ງເສີມການປູກແຄມ, ປູກໝາກນັດ ແລະ ຖ່ອມງົວ ຢູ່ບ້ານສອດ, ບ້ານລະໂກນ, ບ້ານໜອງຄຳ, ບ້ານຫ້ວຍດິນຈີ່, ບ້ານຫ້ວຍຊາຍນ້ອຍ, ບ້ານລາວຫຼວງ ແລະ ບ້ານປານະ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ເຊິ່ງໄດ້ຮັບການຊ່ວຍເຫຼືອດ້ານງົບປະມານຈາກໂຄງການສີ່ລ້ຽວສອງ, ຫ້ອງການກະສິກຳ ແລະ ສິ່ງແວດລ້ອມ ເມືອງຫ້ວຍຊາຍ ເປັນຜູ້ຈັດຕັ້ງປະຕິບັດຈຳນວນຫ້າກິດຈະກຳ ເປັນຕົ້ນແມ່ນການສົ່ງເສີມການເຮັດນາຢອດເມັດ, ສົ່ງເສີມການປູກຫຍ້າຖ່ອມງົວ, ການປູກໝາກນັດນອກລະດູ, ການປູກແຄມ, ການຄຸ້ມຄອງການພັດທະນາທີ່ດິນກະສິກຳ, ລວມມີເກົ້າບ້ານເປົ້າໝາຍ ຄື ບ້ານໂພນໄຊ, ບ້ານດ່ານຖິ່ນ, ບ້ານຫ້ວຍຊາຍນ້ອຍ, ບ້ານໃຫຍ່ນ້ຳປຸກ, ບ້ານຫ້ວຍດິນຈີ່, ບ້ານລາວຫຼວງ, ຄຸ້ມດອນຈັນ, ບ້ານທົ່ງແສງຈັນ, ບ້ານນ້ຳຈ້າງ, ບ້ານນ້ຳຍ້ອນໃໝ່, ລວມມີ 80 ຄອບຄົວ, ມີເນື້ອທີ່ທັງໝົດເກືອບ 60 ເຮັກຕາ. ໃນນີ້ມີບ້ານທີ່ຂະຫຍາຍໃໝ່ຈຳນວນໜຶ່ງບ້ານ, ມີຈຳນວນ 35 ຄອບຄົວ, ມີເນື້ອທີ່ນາເກືອບ 23 ເຮັກຕາ, ໄດ້ສົ່ງເສີມການປູກຫຍ້າຖ່ອມງົວ ຈຳນວນ 13 ບ້ານ ບວກສອງຄຸ້ມ, ບ້ານດອນໃຈ, ບ້ານນາງາມ, ບ້ານຫ້ວຍສາລາ, ບ້ານຈອມຈຸກ, ບ້ານໃຫຍ່ນ້ຳປຸກ, ບ້ານດ່ານຖິ່ນ, ບ້ານນ້ຳສະໝອກເໜືອ, ບ້ານພູຫວານໃຕ້, ບ້ານລາວຫຼວງ, ຄຸ້ມລາວຫຼວງ, ຄຸ້ມດອນຈັນ, ບ້ານປານະ, ຄຸ້ມໃຕ້, ຄຸ້ມເໜືອ, ບ້ານຝາຍ, ບ້ານໄຊຈະເລີນ, ບ້ານຫ້ວຍດິນຈີ່. ທາງພະນັກງານວິຊາການໄດ້ລົງແນະນຳວິທີການປູກຫຍ້າ ແລະ ປຸກສ້າງຄອກງົວໃຫ້ຖືກວິທີ. ຫຍ້າທີ່ນຳມາປູກມີຫຍ້າລູຊີ, ອິດສະຣາເອວ, ເນເປຍ, ສະໄຕໂລ, ມີເນື້ອທີ່ທັງໝົດເກືອບ 698 ເຮັກຕາ. ໃນນີ້ມີເນື້ອທີ່ຂະຫຍາຍໃໝ່ເກືອບ 69 ເຮັກຕາ. ປັດຈຸບັນນີ້ມີງົວທັງໝົດ 1,612 ໂຕ, ມີຄອກຖ່ອມງົວ 29 ຫຼັງ ຫຼື 79 ຫ້ອງ. ໃນ 6 ເດືອນຕົ້ນປີຜ່ານມາ, ຊາວກະສິກອນສາມາດນຳເອົາງົວຂຶ້ນຖ່ອມຈຳນວນ 67 ໂຕ. ການສົ່ງເສີມປູກໝາກນັດນອກລະດູມີຈຳນວນ 11 ບ້ານ, ລວມມີ ບ້ານຫ້ວຍດິນຈີ່, ບ້ານນ້ຳປອງ, ບ້ານນ້ຳປູ, ບ້ານໜອງຄຳ, ບ້ານນ້ຳມ້າ, ບ້ານຫ້ວຍສາລາ, ບ້ານດອນຄູນ, ບ້ານດອນພ້າວ, ບ້ານນ້ຳແລ, ບ້ານຫ້ວຍຊາຍນ້ອຍ, ບ້ານຝາຍ. ການສົ່ງເສີມປູກແຄມເປັນສິນຄ້າມີຈຳນວນ 13 ບ້ານ ຄື ບ້ານສອດ, ບ້ານລະໂກນ, ບ້ານປາງສະລາວ, ບ້ານດອນຄູນ, ບ້ານນ້ຳແສນ, ບ້ານໂພນໄພ, ບ້ານນ້ຳງາວ, ບ້ານນ້ຳສະໝອກໃຕ້, ບ້ານນ້ຳແລ, ບ້ານນ້ຳແຊວ, ບ້ານນາງາມ, ບ້ານນ້ຳທຸງ, ບ້ານນາຫຼວງ. ສ່ວນການຄຸ້ມຄອງການພັດທະນາທີ່ດິນກະສິກຳ ໄດ້ສຳເລັດການລົງຕິດຕາມ, ປະເມີນ, ການກວດກາຕາມຊາຍແດນ ແລະ ປະເພດປ່າຂອງບ້ານປານະ ແລະ ບ້ານລາວຫຼວງ ເປັນຕົ້ນແມ່ນປ່າປ້ອງກັນແຫຼ່ງນ້ຳ. ໂຄງການພັດທະນາເສດຖະກິດຊົນນະບົດ ເພື່ອປັບປຸງຊີວິດການເປັນຢູ່ຂອງຊາວກະສິກອນໃນແຂວງບໍ່ແກ້ວ ເພື່ອເຮັດໃຫ້ການສົ່ງເສີມຊາວກະສິກອນບ້ານເປົ້າໝາຍໄດ້ນຳໃຊ້ເຕັກນິກວິທະຍາສາດເຂົ້າໃນການຜະລິດ ເພື່ອຍົກລະດັບຜົນຜະລິດຂອງຊາວກະສິກອນຢູ່ເມືອງຫ້ວຍຊາຍໃຫ້ໄດ້ຮັບຜົນຜະລິດສູງຂຶ້ນ, ທັງເປັນການຊຸກຍູ້ການພັດທະນາເສດຖະກິດຄອບຄົວຂອງປະຊາຊົນບັນດາເຜົ່າຢູ່ເມືອງຫ້ວຍຊາຍ ໃຫ້ມີການຫັນປ່ຽນ, ເຮັດໃຫ້ຊີວິດການເປັນຢູ່ມີການພັດທະນາດີຂຶ້ນເລື້ອຍໆ.